ກອງປະຊຸມເຜີຍແຜ່ກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ການຟອກເງິນ, ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນ ຢູ່ທີ່ແຂວງອຸດົມໄຊ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 27 ພຶດສະພາ ປີ 2025 ໂດຍການເຂົ້າຮ່ວມຂອງທ່ານ ວາລີ ຈືນໍເຢງ ປະທານອົງການກວດກາລັດແຂວງອຸດົມໄຊ, ທ່ານ ສູນທະລາ ເຂັມພິລາດ ຮອງຫົວໜ້າກົມຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ມີພະນັກງານທີ່ເຮັດວຽກກວດກາລັດຈາກພະແນກການ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ວຽກງານດັ່ງກ່າວ ຫຼາຍປະເທດ ແລະ ອົງການຈັດຕັ້ງສາກົນ ໄດ້ໃຫ້ຄວາມສຳຄັນກ່ຽວກັບການສໍ້ລາດບັງຫຼວງ ແລະ ມີຄວາມແຕກຕ່າງກັນ ໂດຍອີງໃສ່ພຶດຕິກຳຂອງການສໍ້ລາດບັງຫຼວງທີ່ເກີດຂຶ້ນຫຼາຍລະດັບແຕກຕ່າງກັນ ຢູ່ໃນພາກພື້ນ ແລະ ສາກົນ, ແຕ່ສັງລວມແລ້ວແມ່ນມີຄວາມໝາຍອັນດຽວກັນ. ການສໍ້ລາດບັງຫຼວງແມ່ນການສວຍໃຊ້ຖານະຕຳແໜ່ງ, ສິດ, ໜ້າທີ່ ເພື່ອຫາຜົນປະໂຫຍດສ່ວນຕົວ, ຄອບຄົວ, ໝູ່ຄູ່, ພັກພວກ, ຍາດພີ່ນ້ອງ, ເຊິ່ງກໍ່ຄວາມເສຍຫາຍໃຫ້ແກ່ຜົນປະໂຫຍດຂອງລັດ, ສັງຄົມ ຫຼື ສິດ ແລະ ຜົນປະໂຫຍດຂອງພົນລະເມືອງ. ສົນທິສັນຍາສະຫະປະຊາຊາດກ່ຽວກັບການຕ້ານການສໍ້ລາດບັງຫຼວງຂຽນໄວ້ວ່າ, ການສໍ້ລາດບັງຫຼວງແມ່ນໂລກລະບາດທີ່ເປັນໄພອັນຕະລາຍຮ້າຍແຮງ ແລະ ມີລະດັບກວ້າງຂວາງໃນການສ້າງຜົນກະທົບຕໍ່ສັງຄົມ, ທຳລາຍລະບອບປະຊາທິປະໄຕ ແລະ ຫຼັກນິຕິທຳ, ນຳໄປສູ່ການລະເມີດສິດທິມະນຸດ, ບິດເບືອນຕະຫຼາດ, ເຮັດໃຫ້ຄຸນນະພາບຊີວິດຫຼຸດໜ້ອຍຖອຍລົງ ແລະ ກໍ່ໃຫ້ເກີດມີອາຊະຍາກຳ, ການກໍ່ການທຳຮ້າຍ ແລະ ໄພຄຸກຄາມອື່ນໆ ຕໍ່ຄວາມຈະເລີນຮຸ່ງເຮືອງ, ຄວາມໝັ້ນຄົງຂອງມວນມະນຸດ. ສຳລັບການສໍ້ລາດບັງຫຼວງຢູ່ ສປປ ລາວ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງວ່າ, ການສໍ້ລາດບັງຫຼວງແມ່ນພຶດຕິກຳຂອງພະນັກງານທີ່ສວຍໃຊ້ສິດ, ອຳນາດ, ຖານະຕຳແໜ່ງ ແລະ ໜ້າທີ່ຂອງຕົນ ເພື່ອຍັກຍອກ, ສໍ້ໂກງ, ຮັບສິນບົນ, ໃຫ້ສິນບົນ ແລະ ມີພຶດຕິກຳອື່ນທີ່ໄດ້ກຳນົດໃນໝວດທີ 2 ມາດຕາ 11 ຂອງກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ ມີ 12 ພຶດຕິກຳທີ່ເປັນການສໍ້ລາດບັງຫຼວງ ແລະ ມາດຕາ 12 ຫາ 23 ໄດ້ອະທິບາຍລາຍລະອຽດຂອງແຕ່ລະພຶດຕິກຳທີ່ເປັນການສໍ້ລາດບັງຫຼວງ. ການສໍ້ລາດບັງຫຼວງແມ່ນສະພາບໂດຍຫຍໍ້ໜຶ່ງໃນກົງຈັກການຈັດຕັ້ງ ເປັນໄພອັນຕະລາຍຮ້າຍແຮງ, ເຊິ່ງສົ່ງຜົນກະທົບ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃນໂລກ, ບໍ່ວ່າຈະເປັນປະເທດນ້ອຍ ຫຼື ໃຫຍ່, ທຸກຈົນ ຫຼື ຮັ່ງມີ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ປັດຈຸບັນການສໍ້ລາດບັງຫຼວງໄດ້ກາຍເປັນສິ່ງທີ່ທ້າທາຍປະເຊີນໜ້າໃນທຸກໆປະເທດ ທີ່ຈະຕ້ອງໄດ້ເອົາໃຈໃສ່ໃນການສະກັດກັ້ນ ແລະ ຕ້ານດ້ວຍຫຼາຍຮູບການ, ດ້ວຍຫຼາຍວິທີການຢ່າງເໝາະສົມ.